ອີ່ພໍ່ເອີຍ ນີ້ເດີ ເອົາໄວ້ຕົ້ມກິນເດີ. ຢູ່ທາງເຂດນີ້ເຂົາຈະໃຊ້ລົດໄຖເດີພີ່ນ້ອງເນາະ ລົດໄຖໄທນະ ໃນການຂົນສົ່ງ. ເຄື່ອງທຳມາຫາກິນເພິ່ນກະຊິມີເປັນອັນນີ້ ເປັນມອງພີ່ນ້ອງເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານນ້ອຍໆເນາະ ມີປະມານສອງຫຼັງຄາເຮືອນພີ່ນ້ອງ ທີ່ວ່າຢູ່ໃນເຂດຈຽງຕູບ ເມືອງເຊໂປນ ແຂວງສະຫວັນນະເຂດເຮົາ. ເມື່ອກ່ອນຢູ່ຂ້າງຫຼັງນີ້ບ່າວໂໜດເຄີຍມາແຫຼະ ປະມານ 2 ອາທິດ 3 ອາທິດກ່ອນເນາະ ແລະ ຊ່ວງນັ້ນບ່າວໂໜດມາກະບໍ່ຄ່ອຍມີກິດຈະກຳຫຍັງຫຼາຍເນາະ ກະເລີຍວ່າກັບມາຫາເພິ່ນອີກພີ່ນ້ອງເອີຍເນາະ ເພາະວ່າຢາກພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດ ແລະ ກະຊ່ວງນັ້ນກະເຂົ້າກະຍັງບໍ່ສູງແດ່ພີ່ນ້ອງ ເຂົ້າກະຍັງບໍ່ໃຫຍ່ແດ່ເນາະ. ມາຊ່ວງນີ້ຈະເປັນແນວໃດກະຕິດຕາມ ແລະ ຮັບຊົມໄປນຳກັນພີ່ນ້ອງເອີຍເນາະ. ຂ້າງໜ້ານີ້ຈະມີແຕ່ສອງຫຼັງຄາເຮືອນທີ່ເຂົາຢູ່ນຳກັນພີ່ນ້ອງເນາະ ເປັນເຮືອນຫຼັງນ້ອຍໆ ເປັນເຮືອນຫຼັງບໍ່ໃຫຍ່ນະ ພໍ່ກັບແມ່ຢູ່ນີ້. ອັນນີ້ຄືເຮືອນລູກ ພໍ່ແມ່ນີ້ມັກສັນໂດດ ກະມາເຮັດເຮືອນຫຼັງນ້ອຍໆຢູ່ແບບຊີ້ພີ່ນ້ອງເນາະ. ສຳບາຍດີ ມີຄົນຢູ່ຢູ່ບໍ່? ສຳບາຍດີ ສຳບາຍດີ ແມ່ເອີຍ ຢູ່ຢູ່ບໍ່? ໜ້າຈະມີຄົນຢູ່ນີ້ພີ່ນ້ອງ ແຕ່ວ່າເພິ່ນຢູ່ເທິງເຮືອນນະ ເພິ່ນນອນຢູ່ເທິງເຮືອນພຸ້ນແຫຼະເນາະ. ເພິ່ນເອົາລູກເອົາຫຼານເພິ່ນ ສ່ວນຜູ້ເປັນລູກຊາຍຫຍັງນີ້ ເຂົາຈະໄປໄຮ່ໄປສວນທັງໝົດເລີຍນະ. ເອົາ ຢູ່ລຸ່ມໆລົງໄປກໍຊິເປັນໄຮ່ເປັນນາເຂົາພີ່ນ້ອງ ເປັນສວນເຂົາທັງໝົດເລີຍນະ ຢູ່ລຸ່ມໆລົງໄປນີ້ເນາະ. ຖ້າມາໃນຊ່ວງນີ້ກໍຄືເຂົ້າເພິ່ນກໍເລີ່ມໃຫຍ່ແລ້ວແຫຼະເນາະ. ເປັນຫວ່າງປູກເຂົ້າແດ່ພີ່ນ້ອງເນາະ ກໍບໍ່ຫຼາຍດອກພີ່ນ້ອງເອີຍ ເປັນໄຮ່ນ້ອຍໆ ໄຮ່ນາເພິ່ນນະ. ຄືເຮືອນຄືຊານເພິ່ນນີ້ກະຢູ່ທ່າມກາງຄຸນເຂົາແບບຊີ້ພີ່ນ້ອງເນາະ. ອັນນີ້ຄືເຮືອນເພິ່ນເນາະ ເຫັນບໍ່? ຂ້າງຫຼັງລົງໄປກະຊິເປັນພູເຂົາຫີນປູນເນາະ ຄືກັບຢູ່ທາງເມືອງຍົມມະລາດ ເມືອງບົວລະພາ ກັບເມືອງມະຫາໄຊນະ ແຂວງຄຳມ່ວນພີ່ນ້ອງເນາະ. ຢາກຄືໆກັນ ຄືໆກັນນະ. ອ້າວ ເຮືອນຊານຢູ່ເຂດນີ້ກໍຊິເປັນເຮືອນຊົນເຜົ່າບຣູ ຊົນເຜົ່າຕຣີ ແບບດັ້ງເດີມອາຫຼີອາລໍເດີພີ່ນ້ອງເນາະ. ເຄື່ອງທຳມາຫາກິນເພິ່ນກໍຊິມີເປັນອັນນີ້ ເປັນມອງພີ່ນ້ອງເນາະ. ຊາວບ້ານສ່ວນຫຼາຍເຂົາເຈົ້າຢູ່ທາງເຂດເຊບັງຫຽງ ເຂົາຈະໄລ່ມອງນະ ຕອນແລງເຂົາໄປໄລ່ມອງ ຕອນເຊົ້າເຂົາກໍໄປຍາມມອງມາ. ກໍສ່ວນຫຼາຍກໍຈະໃຊ້ມອງ ກໍໃຊ້ແຫນີ້ກໍບໍ່ໄດ້ດອກປາພີ່ນ້ອງ ເພາະວ່າມັນເປັນແມ່ນ້ຳໃຫຍ່ເນາະ ປາມັນກໍບໍ່ໄດ້ຫຼາຍເຖິງຂະໜາດນັ້ນນະ. ອ້າວ ອັນນີ້ຄືເຮືອນຄືຊານເພິ່ນ ອັນນີ້ຄືເຮືອນຄືຊານຄົນໃນເຂດຊົນເຜົ່າບຣູໃນປັດຈຸບັນນະພີ່ນ້ອງເນາະ. ກໍຊິມີປະມານນີ້ແຫຼະ ເປັນເຮືອນປະມານ 5 ຄູນ 8 ພີ່ນ້ອງ ເທື່ອກໍບໍ່ຮອດຊ້ຳເນາະ 5 ຄູນ 6 ປະມານນີ້. ຢູ່ກັນນີ້ ໂອ້ ເປັນ 10 ຄົນພຸ້ນນະພີ່ນ້ອງ ເຮືອນຫຼັງນ້ອຍໆແບບຊີ້. ອັນນີ້ຄືຫວ່າງສະຖານທີ່ເພິ່ນຕົ້ມ ເພິ່ນຕົ້ມຫຍັງ ບ່າວໂໜດກໍບໍ່ຮູ້ຄືກັນນະ ໂຕນີ້ ຈະແມ່ນເພິ່ນຕົ້ມຫຍັງ. ໂອ້ ຕົ້ມເຂົ້າໃຫ້ໝູ ໂຕນີ້ຈະເປັນອາຫານໝູນະ ມີມັນພ້ອມເດີ. ອັນນີ້ຄືຝາເຮືອນ ຫຼື ຝາພື້ນເຮືອນເພິ່ນ. ເວລາເຂົາເຈົ້າເຮັດເຮືອນເຮັດຊານ ເຂົາກໍໃຊ້ໄມ້ພຸງໄມ້ພາງນີ້ແຫຼະພີ່ນ້ອງເນາະ ໃນການສ້າງເຮືອນສ້າງຊານຂອງຊາວບ້ານເຂົາເຈົ້ານະ. ນີ້ ໂອ້ ເພິ່ນກຳລັງຊິເຮັດຫ້ອງນ້ຳພີ່ນ້ອງ ພຸ້ນ ຂຸມຫ້ອງນ້ຳເພິ່ນຢູ່ລຸ່ມພຸ້ນເນາະ. ນີ້ເພິ່ນມີທໍ່ແລ້ວ ໄດ້ຢູ່ສອງທໍ່ພີ່ນ້ອງເອີຍ. ອັນນີ້ຄືຂຸມວິດ ຄືຂຸມຫ້ອງນ້ຳເພິ່ນນະ. ຕໍ່ໜ້າໄປນີ້ຈະບໍ່ໄດ້ລົງໄປປ່າແລ້ວ ເຂົາຈະໃຊ້ທໍ່ນີ້ລົງໃນຂຸມນີ້ ແລ້ວກໍເຮັດເປັນຫ້ອງນ້ຳແລ້ວ ໄປຂີ້ໄປຖ່າຍກໍຢູ່ນີ້ແຫຼະພີ່ນ້ອງເອີຍ. ບາດນີ້ເນາະ ຊິສະດວກສະບາຍຂຶ້ນ ບາດນີ້ຈະບໍ່ໄດ້ແລ່ນລົງປ່າ ເຂົ້າປ່າເລິກພີ່ນ້ອງເອີຍເນາະ. ເອົາ ນີ້ຄືບ້ານ ບ້ານທີ່ວ່າບັນຍາກາດດີອີ່ຫຼີພີ່ນ້ອງເນາະ ຄື ຂ້າງຫຼັງນີ້ຈະເປັນວິວ 360 ອົງສາ ຄືວິວພູເຂົາ ແລະ ປ່າໄມ້ ແລ້ວກໍເປັນທົ່ງນາ ເປັນເຊບັ້ງຫຽງນະ ຢູ່ຂ້າງໜ້ານີ້. ເວລານ້ຳຂຶ້ນນີ້ ເກືອບຂຶ້ນມາຮອດເຮືອນເພິ່ນໄປເລີຍພີ່ນ້ອງເອີຍ ເວລາທີ່ວ່າຝົນລິນຝົນນອງອີ່ຫຼີເນາະ. ຢູ່ທາງເຂດນີ້ເຂົາຈະໃຊ້ລົດໄຖເດີພີ່ນ້ອງເນາະ ລົດໄຖໄທນະ ໃນການຂົນສົ່ງສິນຄ້າຕ່າງໆ ພີ່ນ້ອງ ຈະເປັນລົດໄຖອັນນີ້ ລົດໄຖໄທ ຫຼືລົດໄຖຄູໂບຕ້າ ບາງເທື່ອກໍເປັນກາຊ້າງນັ້ນເອງເນາະ ຈະໃຊ້ລົດໄຖອັນນີ້. ສ່ວນຫຼາຍຄົນຢູ່ເຂດນີ້ເຂົາຈະໃຊ້ເຄື່ອງຕຳເຂົ້າເອົາ ຈະບໍ່ໄດ້ສີເຂົ້າພີ່ນ້ອງ. ນີ້ ໂຕນີ້ຈະເປັນເຄື່ອງຕຳເຂົ້າເພິ່ນ ເປັນເຄື່ອງຕຳເຂົ້າ. ເຮືອນຊານເຂົາເຈົ້າກໍຊິເຮັດເປັນເກີຍອອກມາແບບຊີ້ເນາະ ເຮັດເປັນຊານອອກມາ. ນີ້ບໍລິເວນເຮືອນຫຼັງນ້ອຍເພິ່ນນະ. ສະບາຍດີ ມີຄົນຢູ່ເຮືອນບໍ່? ສະບາຍດີ ສະບາຍດີ. ງຽບພີ່ນ້ອງ ເພິ່ນຢູ່ເທິງເຮືອນນັ້ນແຫຼະ ແຕ່ວ່າເພິ່ນບໍ່ກ້າລົງມາເນາະ. ອັນນີ້ຈະເປັນຄອກໝູເພິ່ນເດີ ຄອກໝູເພິ່ນ ເຂົາລ້ຽງໝູເຂົາປະໄວ້ນີ້ເລີຍເດ້. ພຸ້ນ ເຮົາລົງໄປລຸ່ມໆພຸ້ນເນາະ ຈະເປັນເຂດທົ່ງນາເພິ່ນ. ບ່າວໂນດມາແຕ່ດົນໆ ພີ່ນ້ອງເອີຍ ຊ່ວງກ່ອນບ່າວໂນດມາກະບັນຍາກາດມັນກະເປັນອີກແບບໜຶ່ງ ເພາະວ່າຊ່ວງນັ້ນຟ້າມັນເປີດແດ່ ບັນຍາກາດມັນເລີຍດີພີ່ນ້ອງເນາະ. ມື້ນີ້ເຮົາມານີ້ຟ້າມັນບໍ່ເປີດ ຟ້າມັນມືດຈັ່ງຊີ້ ຄຶ້ມຝົນແບບຊີ້ ບັນຍາກາດກໍບໍ່ຄ່ອຍປານໃດພີ່ນ້ອງເນາະ. ເອົາ ດຽວເຮົາລົງໄປລຸ່ມໆ ໄປເບິ່ງບັນຍາກາດຢູ່ທາງລຸ່ມນຳກັນ. ນີ້ຄືບັນຍາກາດທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້າ ຢູ່ໃນເຂດນີ້ພີ່ນ້ອງເອີຍ. ເປັນບັນຍາກາດທີ່ວ່າດີນະ ບັນຍາກາດທີ່ວ່າດີຄັກ ເໝາະແກ່ການເຮັດໂຮມສະເຕ ຫຼືວ່າສະຖານທີ່ພັກຜ່ອນ ຮັບນັກທ່ອງທ່ຽວເຂົ້າມາ ຮັບນັກທ່ອງທ່ຽວເຂົ້າມາຫຼິ້ນມາທ່ຽວພີ່ນ້ອງເນາະ ມາເບິ່ງວິຖີຊີວິດໄທບ້ານເຂົາເຈົ້າແບບດັ້ງເດີມນະ. ອັນນີ້ຄືທົ່ງໄຮ່ທົ່ງນາຂອງເຂົາ ເຂົ້າກໍອາດຈະໄດ້ບໍ່ຫຼາຍດອກພີ່ນ້ອງ ໄດ້ນ້ອຍໆ ເຂົ້າເນາະ ໄດ້ບໍ່ຫຼາຍ ໄດ້ນ້ອຍໆ. ຍ່າງລົງມາເບິ່ງ ຕອນບ່າວໂນດມາຊ່ວງນັ້ນ ນ້ຳ ບໍ່ແມ່ນນ້ຳ ເຂົ້າຍັງບໍ່ທັນໃຫຍ່ ແຕ່ມາຊ່ວງນີ້ນີ້ເຂົ້າໃຫຍ່ແທ້ພີ່ນ້ອງເອີຍ ໃຫຍ່ເຕີບແລ້ວເນາະ. ສະບາຍໆນະພີ່ນ້ອງ ການຢູ່ການອາໄສຢູ່ທາງເຂດນີ້ສະບາຍໆເນາະ ເພິ່ງພາທຳມະຊາດແບບ 100 ເປີເຊັນ. ເຮືອນຊານກໍຢູ່ເທິງພຸ້ນແຫຼະ ເວລານ້ຳຖ້ວມນີ້ອາດຈະຖ້ວມຂຶ້ນໄປເກືອບຮອດເຮືອນເພິ່ນພີ່ນ້ອງເນາະ ເກືອບຮອດເຮືອນເພິ່ນ. ຂ້າງຫຼັງເຮືອນເພິ່ນກໍຊິເປັນພູຫີນປູນນະ ພູຜາຫີນປູນເນາະ. ເຮົາມາຊ່ວງນີ້ກໍງຽບໆແດ່ ພຸ້ນ ທາງເມືອງພຸ້ນກະ ທາງເມືອງພຸ້ນກະຊິເປັນອັນນັ້ນ ເປັນຫີນປູນນະ ເລາະລຽບໄປພຸ້ນເລີຍພີ່ນ້ອງ ຈົນໄປຮອດຫວຽດນາມພຸ້ນເດ້ເນາະ. ນ້ຳອັນໂຕພີ່ນ້ອງເຫັນກໍຄືນ້ຳອາບນ້ຳໃຊ້ເພິ່ນ ຫວ່າງຫາຢູ່ຫາກິນເພິ່ນ ຫຼືວ່າການກະເສດຕ່າງໆ ເພິ່ນກໍຈະໃຊ້ນ້ຳຢູ່ນີ້ແຫຼະພີ່ນ້ອງເອີຍເນາະ. ຕາມບໍລິເວນນີ້ ນອກຈາກທີ່ວ່າເພິ່ນ ອັນນັ້ນ ປູກສາລີແລ້ວພີ່ນ້ອງ ຊາວບ້ານເພິ່ນກໍຍັງປູກເຂົ້າພ້ອມນະ. ໂຕນີ້ຈະເປັນໄຮ່ເດີພີ່ນ້ອງ ບໍ່ແມ່ນນານະ ຫວ່າງນີ້ນີ້ຈະເປັນໄຮ່ ເຮັດເປັນໄຮ່ເລີຍນະ. ຕາມບໍລິເວນນີ້ຈະເປັນໄຮ່ທັງໝົດເລີຍເດ້ ເຫັນບໍ່? ຈະເປັນໄຮ່ທັງໝົດເລີຍພີ່ນ້ອງເນາະ. ປູກເຂົ້າແລ້ວ ປູກສາລີໄປນຳ ອັນນີ້ເອົາໄວ້ກິນແຫຼະພີ່ນ້ອງເອີຍ ເປັນເຄື່ອງກິນຫຼິ້ນນະ ຂອງຊາວບ້ານເຂົາເຈົ້າ ເອົາໄວ້ໃຫ້ເດັກນ້ອຍກິນແດ່ ເຄື່ອງກິນຫຼິ້ນສຳລັບເດັກນ້ອຍແດ່ພີ່ນ້ອງເອີຍ ກໍໃຊ້ໂຕນີ້ແຫຼະເນາະ. ເອົາ ນີ້ຄືໄຮ່ຄືສວນເພິ່ນ ທຸກໆໝູ່ບ້ານ ທຸກໆບ້ານ ແຕ່ລະຫຼັງຄາເຮືອນນະຕ້ອງມີເນາະ ໄຮ່ສວນເພິ່ນນີ້. ບັນຍາກາດດີໆຂະໜາດເລີຍນະ ບັນຍາກາດນີ້ ບ່າວໂນດບອກເລີຍວ່າດີພີ່ນ້ອງ ຄັກເນາະ. ເຮົາອອກໄປພຸ້ນກໍຄືເປັນຫວ່າງທີ່ວ່າເພິ່ນລ້ຽງງົວລ້ຽງຄວາຍພີ່ນ້ອງເນາະ ເປັນເດີ່ນລ້ຽງງົວລ້ຽງຄວາຍເພິ່ນ. ແຕ່ວ່າຖືກຊ່ວງລະດູຝົນຢູ່ທາງນີ້ນີ້ ນ້ຳມັນຈະຖ້ວມພີ່ນ້ອງເນາະ. ສະນັ້ນນີ້ຊາວບ້ານເຂົາເຈົ້າກໍເຮັດໄຮ່ເຮັດສວນໄດ້ແຕ່ຍາມນີ້ພີ່ນ້ອງ. ຖ້າວ່າຖືກຊ່ວງລະດູຝົນນີ້ນ້ຳຖ້ວມແນ່ນອນເລີຍ ນະ. ອ້າວ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງການລ້ຽງງົວລ້ຽງຄວາຍເພິ່ນຢູ່ທາງເຂດນີ້ພີ່ນ້ອງເນາະ. ນີ້ໄດ້ທາງອອກແບບຄລາສສິກ ຄລາສສິກເດ້ ປະຕູຮົ້ວເພິ່ນນີ້ ນີ້ ອອກໄປຊີ້ເລີຍນະ. ໄວ້ເພິ່ນຄືນ. ອ້າວ ອັນນີ້ຄືເດີ່ນລ້ຽງງົວລ້ຽງຄວາຍຂອງຊາວບ້ານເຂົາເຈົ້າ ຢູ່ຕາມບໍລິເວນນີ້ ສ່ວນຫຼາຍກໍຊິມີແຕ່ນາຍຮ້ອຍທັງນັ້ນເລີຍນະ ທາງເຂດນີ້ ນາຍຮ້ອຍຂາຍງົວຂາຍຄວາຍທັງນັ້ນພີ່ນ້ອງເອີຍເນາະ. ຖ້າຖືກຊ່ວງຝົນນີ້ນ້ຳມັນຖ້ວມແນ່ນອນພີ່ນ້ອງ ນ້ຳຖ້ວມແນ່ນອນນະ ເພາະວ່າຕິດກັບເຂດເຊບັ້ງຫຽງ ກໍເລີຍວ່າເຮັດໃຫ້ນ້ຳນີ້ຂຶ້ນສູງ. ແຕ່ວ່ານ້ຳເຂດນີ້ນີ້ມາໄວໄປໄວພີ່ນ້ອງເນາະ ມາໄວໄປໄວ. ນີ້ໄດ້ຍິນແຕ່ສຽງງົວສຽງຄວາຍພີ່ນ້ອງເອີຍ. ນີ້ ອັນນີ້ແມ່ນ້ຳຕົວນີ້ຕໍ່ຈາກເຊບັ້ງຫຽງເລີຍນະ ມັນໄຫຼຜ່ານມາຈາກເຊບັ້ງຫຽງເດ້ ແມ່ນ້ຳນີ້ພີ່ນ້ອງເອີຍເນາະ. ເປັນເຂດທີ່ວ່າອຸດົມສົມບູນ ໝູ່ບ້ານເພິ່ນເນາະ ເປັນເຂດທີ່ອຸດົມສົມບູນຫຼາຍ. ຄືສາຍນ້ຳທຳມະຊາດທີ່ໄຫຼມາແຕ່ຫວຽດນາມ ໄຫຼເຂົ້າລາວ ແລ້ວກໍໄຫຼໄປເມືອງເຊໂປນ ແລ້ວກໍໄຫຼອອກແມ່ນ້ຳຂອງ ກໍແມ່ນ້ຳເຊບັ້ງຫຽງແຫຼະພີ່ນ້ອງເນາະ. ຍາມຊ່ວງຝົນກໍຊິຖ້ວມ ບາງນີ້ກໍຊິເປັນແຫຼ່ງນ້ຳເລີຍແຫຼະເນາະ ເປັນແຫຼ່ງສາຍນ້ຳພີ່ນ້ອງເອີຍເນາະ. ຖ້າວ່າມາຫຼິ້ນຍາມຊ່ວງຝົນນີ້ມາຫຼິ້ນບໍ່ໄດ້ເລີຍທາງເຂດນີ້ ທາງເຂົ້າກໍຊິຍາກລຳບາກແດ່ພີ່ນ້ອງ ຫຍຸ້ງຍາກແດ່ນະ. ອ້າວ ຄືເຫັນ ສຳບາຍດີ ບັນຊວນອີ່ພໍ່ ລ້ຽງຄວາຍ. ໂອ້ ເປັນນາຍຮ້ອຍ ນາຍຮ້ອຍລ້ຽງຄວາຍນະ. ອັນນີ້ຄືຄວາຍອີ່ພໍ່ເພິ່ນ. ສຳບາຍດີ ສຳບາຍດີ. ເຮືອນອີ່ພໍ່ຢູ່ໃສ? ມາລ້ຽງຄວາຍໃຫ້ເຂົາບໍ່? ໂອ້ ຮັບຈ້າງບໍ່? ອໍ ບໍ່ມີຈ້າງເລີຍ ລ້ຽງຄວາຍເຂົານີ້. ຄວາຍເຈົ້າເອງ. ເອົາບໍ່ໝີ່ນີ້ ກິນໝີ່? ໝີ່ ກິນບໍ່? ຈ້າບໍ່? ເອີ ເພິ່ນມາລ້ຽງຄວາຍນະ. ເບິ່ງເອົາໝີ່ໃຫ້ເພິ່ນໄປກິນກ່ອນພີ່ນ້ອງເອີຍ. ເພິ່ນນີ້ນາຍຮ້ອຍຄົນໜຶ່ງຫັ້ນແຫຼະ. ເຮົາມາແຕ່ເຊໂປນ. ເອົາໝີ່ໃຫ້ພໍ່ກ່ອນພີ່ນ້ອງ. ເອົາ ອີ່ພໍ່ເອີຍ ນີ້ເດີ ເອົາໄວ້ຕົ້ມກິນເດີ. ເອີ ອີ່ພໍ່ນີ້ເພິ່ນລ້ຽງງົວລ້ຽງຄວາຍ. ເຮົາຖາມອີ່ພໍ່ ຢ່າພາໄປ. ຄວາຍນີ້ລາຄາເທົ່າໃດແລ້ວ ຢູ່ບ້ານພໍ່ນີ້? ໂອ້ ລາຄາມັນແພງເລີຍ ລາຄາມັນ. ຈັກລ້ານແລ້ວ? 5-6 ລ້ານກໍໄດ້ 10 ລ້ານກໍໄດ້. ບໍ່ແມ່ນ 20 ກວ່າລ້ານແລ້ວບໍ່ ຄວາຍນີ້? ໂອ້ ປະມານ 20 ລ້ານແລ້ວ. ໂອ້ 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 ຄວາຍໃຫຍ່ແລ້ວ ປະມານ 20 ລ້ານພີ່ນ້ອງເອີຍເນາະ. ຜູ້ໃດໄປແລ້ວຜູ້ ລ້ຽງໄປຕາມນັ້ນຊີ້ແຫຼະພີ່ນ້ອງ ຕ້ອງໄດ້ມາເບິ່ງເດ້ເນາະ ຕ້ອງໄດ້ມາເບິ່ງ ຢ້ານເຂົ້າຮົ້ວເຂົ້າສວນເຂົາລະຜິດເດ້ທາງນີ້. ທາງເຂດນີ້ນີ້ເຂົາເຈົ້າຍັງຖືຜີຢູ່ເນາະ ຖ້າວ່າເຂົ້າຮົ້ວເຂົ້າສວນເຂົານີ້ ໂອ້ ໄດ້ເສຍໝູເສຍແບ້ພີ່ນ້ອງ ເສຍງົວເສຍຄວາຍເນາະ ບາງເຂດນະ. ອ້າວ ນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າ. ເບິ່ງທິວທັດທຳມະຊາດພີ່ນ້ອງເອີຍເນາະ ປາໂທ້ ບັກງາມໆເລີຍນະ ພູເຂົານີ້ຊ້ອນໆກັນເລີຍ. ຢູ່ທາງເຂດນີ້ນີ້ບັນຍາກາດດີກວ່າໝູ່ເລີຍພີ່ນ້ອງ ຂອງແຂວງສະຫວັນນະເຂດນະ ເມືອງເຊໂປນນີ້ບັນຍາກາດດີກວ່າໝູ່ເລີຍນະ. ຖ້າວ່າຈະເປັນພູເຂົາແບບຫີນປູນແດ່ ຫີນບູນແດ່ ຫຼືວ່າພູເຂົາຫີນແບບຊີ້ນີ້ ຕ້ອງທາງຈຸດສຸມພະບັງ ຈຸດສຸມຈຽງຕູບ ທາງເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ ບັນຍາກາດມັນຈະດີ. ເພາະວ່າແບບຢູ່ທາງນີ້ນີ້ມັນຈະເປັນແບບດັ້ງເດີມອີ່ຫຼີພີ່ນ້ອງ ເປັນແບບດັ້ງເດີມອີ່ຫຼີຂອງຄົນຊົນເຜົ່າເລີຍນະ. ທາງເຂດນີ້ນີ້ ບາງຫຼັງຄາເຮືອນກໍບໍ່ມີໄຟຟ້ານະ ບາງຫຼັງຄາເຮືອນກໍມີນະ ແຕ່ວ່າຊາວບ້ານເຂົາກໍຢູ່ໄດ້ພີ່ນ້ອງ ເພາະວ່າເຂົາເຄີຍຢູ່ແບບຊັ້ນມາແລ້ວ ແຕ່ລຸ້ນພໍ່ລຸ້ນແມ່ ລຸ້ນປູ່ລຸ້ນຍ່າເນາະ. ແຕ່ຫົນທາງທີ່ວ່າຍັງລົດຈັກຍັງທ່ຽວບໍ່ໄດ້ພີ່ນ້ອງ ເຂົາຢູ່ເນາະ. ຄົນຊົນເຜົ່າບຣູນີ້ມັກຄວາມສະຫງົບພີ່ນ້ອງ ບໍ່ມັກຄວາມຈະເລີນເດີ. ບ່າວໂນດບອກໂລດວ່າເຂົາບໍ່ມັກຄວາມຈະເລີນ ເຂົາມັກຢູ່ພີ່ນ້ອງ ຖະໜົນຫົນທາງ ແຕ່ວ່າຖ້າວ່າຈະເລີນຫຼາຍເຂົາກໍຢາກຢູ່ບໍ່ໄດ້. ຄົນລຸ້ນເກົ່າໆແຕ່ກີ້ນີ້ແຮ່ງກະເຕັກເລີຍພີ່ນ້ອງເອີຍເນາະ. ຖ້າວ່າຄວາມຈະເລີນເຂົ້າມານີ້ ເຂົາຈະຫຍັບເຂົ້າໄປຢູ່ໃນປ່າໃນດົງພຸ້ນໃດ໋. ຄົນຊົນເຜົ່າບຣູ ຊົນເຜົ່າຕຣີນີ້ພີ່ນ້ອງເນາະ ເຂົາມັກຄວາມງຽບສະຫງົບເດີ ຄົນລຸ້ນເກົ່າ. ແຕ່ວ່າຄົນໃນປັດຈຸບັນນີ້ ສຳລັບເດັກນ້ອຍລຸ້ນໃໝ່ນີ້ກະ ຊິແນວຄິດແນວໃໝ່ທັງໝົດເລີຍພີ່ນ້ອງເນາະ ແນວຄິດແນວໃໝ່ທັງໝົດເລີຍ. ຄົນລຸ້ນໃໝ່ນີ້ກໍມັກເທັກໂນໂລຢີແຫຼະ ຫຼິ້ນໂທລະສັບພີ່ນ້ອງ ຫຼິ້ນຄອມເນາະ ຕ່າງໆນະ. ຄົນລຸ້ນໃໝ່ຈະເປັນຈະເກັ່ງ ແຕ່ວ່າເລື່ອງປະເພນີອັນເກົ່າແກ່ນີ້ກໍອາດຈະຫຼົງລືມກັນໄປແລ້ວບັດນີ້ເນາະ. ອ້າວ ນີ້ກໍຄືພາບທິວທັດທຳມະຊາດຂອງບ້ານສອງຫຼັງຄາເຮືອນ ທີ່ວ່າເຂົາເຈົ້າອອກມາຢູ່ພີ້ ຊົນໆບ້ານເຂົາພີ່ນ້ອງເອີຍເນາະ. ເຂົາມັກງຽບ ເຂົາມັກຄວາມສະຫງົບ ມັກຄວາມງຽບສະຫງົບ ເຂົາກໍເລີຍມາຢູ່ພີ້ພີ່ນ້ອງ. ເຮືອນເພິ່ນນີ້ເຖິງວ່າຈະມີໄຟຟ້າ ມີຫຼັກໄຟຟ້າກາຍໜ້າບ້ານມາ ຫຼືວ່າຫຼັງບ້ານມາ ແຕ່ວ່າເພິ່ນບໍ່ໄດ້ຕໍ່ເຂົ້າພີ່ນ້ອງເອີຍເນາະ. ເພິ່ນຢູ່ແບບເພິ່ງພາທຳມະຊາດນະ ມີໂຊລາເຊວແຜງໜຶ່ງສອງແຜງກໍຢູ່ໄດ້ແລ້ວພີ່ນ້ອງ. ທາງເຂດນີ້ເຂົາຈະບໍ່ໄດ້ສົນໃຈກັບເງິນຂຶ້ນເທົ່າໃດ ຄຳຂຶ້ນເທົ່າໃດ ເງິນຄ່າຄອງຊີບແພງບໍ່ ສູງບໍ່ ພີ່ນ້ອງ ເຂົາກໍບໍ່ໄດ້ຄ່ອຍສົນໃຈປານໃດດອກເນາະ ເພາະວ່າສ່ວນຫຼາຍການໃຊ້ເງິນເຂົາເຈົ້າກໍຊື້ແຕ່ສິ່ງທີ່ຈຳເປັນເທົ່ານັ້ນ ແຕ່ວ່າສິ່ງທີ່ບໍ່ຈຳເປັນເຂົາກໍເກັບເງິນໄວ້ພີ່ນ້ອງເອີຍເນາະ ເອົາໄວ້ໃຊ້ຈ່າຍໃນສິ່ງທີ່ຈຳເປັນ. ເອົາ ນີ້ກໍຄືວິຖີຊີວິດຂອງຄົນໃນເຂດຊົນນະບົດລາວເຮົາພີ່ນ້ອງເນາະ ຢູ່ທາງຈຸດສຸມເຈງຕູບ ເມືອງເຊໂປນ ແຂວງສະຫວັນນະເຂດນັ້ນເອງ. ຕ້ອງຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ ຂອບອົກຂອບໃຈຫຼາຍໆ.